ຫ່ງ ສປປ ລາວ. ພ້ອມດຽວກັນນີ້ກໍຮູ້ສຶກໜັກໃຈ ທຸກໃຈໄປພ້ອມໆກັນ ເພາະຕຳແໜ່ງໜ້າທີ່ນີ້ເປັນຕຳແໜ່ງທີ່ໃຫຍ່ສູງສຸດ, ມີພາລະໜັກ, ມີພາລະບົດບາດທີ່ຍິ່ງໃຫຍ່. ພ້ອມດຽວກັນນີ້ ອາຍຸສັງຂານ ສະຕິປັນຍາ ມັນກໍຖອຍລົງ. ເຖິງຢ່າງໃດກໍຕາມ ກໍຂໍເພິ່ງພາອາໄສຄູບາອາຈານ, ໝູ່ຄະນະ, ລູກສິດລູກຫາ, ການນຳພາກລັດ, ໂດຍສະເພາະພາຄີທີ່ກ່ຽວຂ້ອງ ຊ່ອຍຕຳໜິສົ່ງຂ່າວ ເພື່ອເຮັດໃຫ້ວຽກງານໄດ້ເປັນໄປດ້ວຍຄວາມຮຽບຮ້ອຍ. ເຖິງຢ່າງໃດກໍຕາມ, ຂ້ານ້ອຍອາດຕະມາກໍພະຍາຍາມເຮັດໜ້າທີ່ອັນນີ້ໃຫ້ສຸດຄວາມສາມາດທີ່ຈະເຮັດໄດ້. ແລະ ໄດ້ຂໍໂອກາດນັ້ນ ເພື່ອແກ້ຂໍ້ຂ້ອງໃຈຂອງຄູບາອາຈານ, ຂອງການນຳພາກລັດ, ຂອງເວລາເນາະ, ຂອງເວລາເນາະ ວ່າອາດຕະມາເປັນໃຜມາຈາກໃສ, ມີຖິ່ນກຳເນີດຢູ່ໃສ, ເພື່ອແກ້ຂໍ້ຂ້ອງໃຈຂອງຄູບາອາຈານ, ຂອງຕົນຍາດໂຍມ. ອາດຕະມາເກີດຢູ່ຖຽງນາ ບ້ານເຫຼົ່າສວນກ້ວຍ ບວດເປັນພະຢູ່ປະເທດໄທ 9 ປີ, ຢູ່ປະເທດລາວ 59 ປີ. ອີງຕາມພົງສາວະດານ, ຕາມພົງສາວະດານປະຫວັດສາດລາວ ຕອນນັ້ນເປັນປະເທດລາວ ເນາະ. ປູ່ຍ່າຕາທວດຂອງອາດຕະມາຢູ່ປະເທດລາວ, ປູ່ໄປຈາກວຽງຈັນ, ຍ່າໄປຈາກຊຽງຂວາງ. ເອົາຫຍັງມາວ່າເນາະ, ເອົາຫຍັງມາວ່າ. ອາດຕະມາເກີດມາ ເຂົ້າຮຽນປະຖົມ, ຍ່າທວດອາຍຸ 120 ປີ ເກົ້າຄົນ ມາຈາກຖຽງນາ ມາໂຮງຮຽນປະຖົມຢູ່ບ້ານ, ໄປແວ່ກິນກ້ວຍ. ເພິ່ນວ່າ ປູຖືກເຂົາເອົາມາຂາຍ ຕັ້ງແຕ່ປູເປັນສາວນ້ອຍ. ອາດຕະມາກໍບໍ່ຮູ້ຈັກເນາະ, ຈັກແມ່ນໃຜເອົາໄປຂາຍ, ຂາຍຍາມໃດບໍ່ຮູ້ຈັກ. ປູ່ ທາງພໍ່ ເພິ່ນວ່າ ມານຳພໍ່ວໍພັນຖາ, ອັນນີ້ກໍບໍ່ຮູ້ອີກ. ຈົນໄດ້ມາຢູ່ປະເທດລາວ, ໄດ້ມາເປັນຜູ້ກອງອຳນວຍການວິທະຍາໄລສອນໜັງສື, ແລ້ວໄດ້ປຶ້ມອັນນີ້, ໄດ້ປຶ້ມອັນນີ້ແລ້ວມາອ່ານ, ກໍເລີຍຖືກກັບຄຳເວົ້າຂອງປູ່ຍ່າ. ອາດຕະມາຢູ່ປະເທດໄທ 100 ກວ່າປີ, ນອກນັ້ນປູ່ຍ່າຕາທວດຢູ່ປະເທດລາວ. ກ້ຂໍ້ຂ້ອງໃຈຂອງຫາງສຽງຂອງປະຊາຊົນທັງຫຼາຍ. ອາດຕະມາໄດ້ນຳຕຳລານີ້ ອາດຕະມາໄປຢູ່ປະເທດໄທ ສະໄໝພະເຈົ້າສິລິປຸນຍະສານ, ສະໄໝປະເທດລາວປົກຄອງເປັນສາມອານາຈັກ, ອານາຈັກຈຳປາສັກ ເຈົ້າໄຊຍະກຸມານປົກຄອງ, ລ້ານຊ້າງວຽງຈັນ ພະເຈົ້າສິລິປຸນຍະສານ ພໍ່ເຈົ້າອະນຸປົກຄອງ, ຫຼວງພະບາງ ເຈົ້າສຸລິຍະວົງສາປົກຄອງ. ພໍຢູ່ຕໍ່ມາ ພະວໍ ເປັນອຳມາດຂອງພະເຈົ້າສິລິປຸນຍະສານ ເກີດຂະບົດແຍ່ງຊິງບັນລັງ ກໍຖືກພະເຈົ້າສິລິປຸນຍະສານ ພະເຈົ້າອະນຸນີ້ ຕໍ່ສູ້ ກໍນຳປະຊາຊົນຈາກວຽງຈັນໄປຢູ່ໜອງບົວລຳພູ. ໄປຢູ່ໜອງບົວລຳພູແລ້ວ ເຈົ້າສິລິປຸນຍະສານ ພ້ອມດ້ວຍເຈົ້ານະຄອນລາຊະສີມາມາຕີອີກ ກໍເລີຍລົ້ນຖອຍໄປຕາມສາຍແມ່ນ້ຳຂອງ. ຕະກູນທາງພໍ່ອາດຕະມາໄປຄ້າງຢູ່ສະກົນນະຄອນ ຢູ່ແຖວວັດສະພານຄຳແດ່ ກາງແຈ້ງແດ່ ພະທາດເຊີງຊຸມແດ່. ອາດຕະມາບວດໄດ້ 3 ປີ ຍາດຕິພີ່ນ້ອງກໍຍັງຢູ່ ແຕ່ດຽວນີ້ກໍມໍລະນະພາບໄປໝົດແລ້ວ. ຢູ່ຕໍ່ມາ ຢູ່ຕໍ່ມາ ອາດຕະມາໄປກ່ອນສະຫຍາມອະນຸເຄາະ. ຢູ່ຕໍ່ມາປີ ຄ.ສ. 1779 ກໍຖືກສະຫຍາມຍຶດຄອງ. ອາດຕະມາໄປກ່ອນ ໄປກ່ອນ 10 ກວ່າປີ ໜີໄປນຳ ພວ. ສະໄໝນັ້ນຍັງເປັນສາມອານາຈັກຢູ່. ອາດຕະມາໄປກ່ອນປະມານ 10 ປີ ເບິ່ງຕາມພຸດວົງສາວະດານ. ເພິ່ນໄປ 10 ກວ່າປີ ຖືກສະຫຍາມຍຶດຄອງ. ແທນທີ່ຈະວ່າຍາດຕິພີ່ນ້ອງເພິ່ນ ຈາກນັ້ນມາກໍເປັນເວລາ 246 ປີ ສະຫຍາມຍຶດຄອງ ມາໄປກ່ອນ. ມີຂຽນຊື່ນະ. ຖືວ່າປູ່ຍ່າຕາທວດຢູ່ວຽງຈັນ ຍ່າທວດຢູ່ຊຽງຂວາງ ຍ່າທວດໄປນຳຫຼັງ ໄປສະໄໝເສິກຫໍ່ ຫໍ່ໄປຂາຍ. ຕະກູນອາດຕະມາຍ້າຍຈາກສະກົນນະຄອນ ມາຢູ່ເຂດ